ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ໃນໄລຍະບໍ່ພໍເທົ່າໃດອາທິດຜ່ານມານັ້ນເນາະ, ຂ້າພະເຈົ້າໄດ້ຍິນທ່ານນາຍົກລັດຖະມົນຕີຂອງ ສປປ ລາວເຮົາ ທ່ານ ສອນໄຊ ສີພັນດອນ ນັ້ນ ເພິ່ນໄດ້ມີໂອກາດໄປເຄື່ອນໄຫວເຮັດວຽກໃນຫຼາຍໆແຂວງນັ້ນແຫຼະທ່ານຜູ້ຊົມ, ນັບຕັ້ງແຕ່ພາກກາງຈົນລົງໄປຮອດພາກໃຕ້ ແລະ ເພິ່ນກໍໄດ້ເນັ້ນໜັກກ່ຽວກັບການສ້າງການສາ ການພັດທະນາເສດຖະກິດສັງຄົມ ໃຫ້ແຕ່ລະແຂວງນັ້ນ ພະຍາຍາມຮີບຮ້ອນຂຸ້ນຂ້ຽວເອົາໃຈໃສ່ໃນການຈັດຕັ້ງແຜນພັດທະນາເສດຖະກິດສັງຄົມຂອງຕົນເອງ ຂອງແຂວງຕົນເອງນັ້ນ ໃຫ້ບັນລຸຕາມເປົ້າໝາຍທີ່ໄດ້ຕັ້ງເປົ້າເອົາໄວ້ ແລະ ກໍຕ້ອງອີງໃສ່ທີ່ຕັ້ງ ແລະ ກໍຈຸດພິເສດຂອງແຕ່ລະແຂວງນຳອີກເດ້ທ່ານຜູ້ຊົມ. ອັນນັ້ນຄືການເນັ້ນໜັກ ແລະ ກໍຄວາມເປັນຫ່ວງເປັນໃຍຂອງທ່ານນາຍົກລັດຖະມົນຕີ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງ ສປປ ລາວ ຂອງພວກເຮົາທ່ານຜູ້ຊົມ. ແລະ ໜຶ່ງໃນປະເດັນ ຫຼືວ່າໜຶ່ງໃນຫົວຂໍ້ທີ່ສຳຄັນທີ່ເພິ່ນພະຍາຍາມເນັ້ນໜັກມາໂດຍຕະຫຼອດ ນັ້ນກໍຄື ເພິ່ນໄດ້ເນັ້ນສີ່ແຂວງພາກໃຕ້ຂອງລາວເຮົາ ຄື ແຂວງສາລະວັນ, ອັດຕະປື, ເຊກອງ ແລະ ກໍແຂວງຈຳປາສັກນີ້. ໃນຫົວຂໍ້ໜຶ່ງນັ້ນ ຕາມທີ່ຂ້າພະເຈົ້າຈື່ບໍ່ຜິດ ຄືເພິ່ນພະຍາຍາມເນັ້ນໃຫ້ແຂວງເຫຼົ່ານີ້ ກາຍເປັນສູນກາງໂລຈິສຕິກໃນອະນຸພາກພື້ນ ເຊື່ອມໂຍງເຊື່ອມຈອດກັບບັນດາປະເທດຕ່າງໆ ບໍ່ວ່າຈະເປັນປະເທດໄທ, ປະເທດກຳປູເຈຍ, ປະເທດຫວຽດນາມກໍດີເນາະ. ເພິ່ນຈະເອົາບັນດາແຂວງ ສີ່ແຂວງນີ້ໃຫ້ກາຍເປັນສູນກາງໂລຈິສຕິກ ໂດຍສະເພາະແມ່ນແຂວງຈຳປາສັກເປັນຕົ້ນທ່ານຜູ້ຊົມ. ແຂວງຈຳປາສັກນັ້ນ ກໍມີແຜນການເນາະ ທີ່ຈະສ້າງສາລະບົບພື້ນຖານໂຄງລ່າງ ບໍ່ວ່າຈະເປັນທາງດ່ວນ, ທາງລົດໄຟ ນັບຕັ້ງແຕ່ນະຄອນຫຼວງວຽງຈັນລົງໄປຫາພາກໃຕ້. ນອກຈາກນັ້ນແລ້ວ ກໍຍັງຈະເຊື່ອມຈອດໄປຍັງຝັ່ງກຳປູເຈຍ ແລ້ວນອກຈາກນັ້ນກໍຍັງຈະເຊື່ອມຈອດໄປຍັງຊາຍແດນຂອງປະເທດໄທ ຄືດ່ານຊ່ອງເມັກ, ວັງເຕົ່າ ແລ້ວກໍເຊື່ອມຈອດໄປຍັງຝັ່ງຂອງປະເທດຫວຽດນາມ ເພື່ອເຮັດໃຫ້ແຂວງຈຳປາສັກ, ແຂວງສາລະວັນ, ແຂວງເຊກອງ ແລ້ວກໍແຂວງອັດຕະປືນີ້ ກາຍເປັນສູນກາງ ແລະ ກໍກາຍເປັນຈຸດເຊື່ອມໂຍງເຊື່ອມຈອດຂອງບັນດາປະເທດໃນອະນຸພາກພື້ນໄດ້ທ່ານຜູ້ຊົມ. ອັນນັ້ນຄືສິ່ງໜຶ່ງທີ່ນາຍົກລັດຖະມົນຕີ ສອນໄຊ ສີພັນດອນ ຂອງປະເທດລາວພວກເຮົາໄດ້ເນັ້ນໃຫ້ແຂວງຈຳປາສັກ, ແຂວງສາລະວັນ, ແຂວງອັດຕະປື ແລະ ກໍແຂວງເຊກອງເອົາໃຈໃສ່ທ່ານຜູ້ຊົມ. ບັດນີ້ເຮົາມາເບິ່ງນຳກັນກ່ຽວກັບທ່າແຮງທີ່ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີຂອງປະເທດລາວ ທີ່ເນັ້ນໜັກໃຫ້ບັນດາແຂວງເຫຼົ່ານີ້ເອົາໃຈໃສ່ໃນການສ້າງການສາ ການພັດທະນານັ້ນ ເພິ່ນວ່າຕ້ອງດຶງເອົາທ່າແຮງບົ່ມຊ້ອນຂອງແຕ່ລະແຂວງນັ້ນ ອອກມາພັດທະນາເສດຖະກິດສັງຄົມ ຫຼືວ່າອອກມາໝູນໃຊ້ໃຫ້ໄດ້, ເຮັດໃຫ້ຊີວິດການເປັນຢູ່ຂອງປະຊາຊົນນັ້ນໄດ້ຮັບການປົວແປງໃຫ້ດີຂຶ້ນ ນັບມື້ນັບດີຂຶ້ນເດ້ ເພິ່ນວ່າແນວນັ້ນ. ແລະ ທີ່ສຳຄັນ ແຂວງຈຳປາສັກນັ້ນ ເພິ່ນກໍໄດ້ເນັ້ນຫຼາຍໆຂົງເຂດໄດ້ ບໍ່ສະເພາະແຕ່ພື້ນຖານໂຄງລ່າງ ທາງດ້ານການຄົມມະນາຄົມຂົນສົ່ງ, ທາງດ້ານກະສິກຳນັ້ນ ເພິ່ນກໍເນັ້ນວ່າ ປາກຊ່ອງບໍລິເວນນີ້ນະ ພູພຽງນີ້ ປາກຊ່ອງບໍລິເວນນີ້ ຕ້ອງປັ້ນໃຫ້ກາຍເປັນສູນກາງທາງດ້ານກະສິກຳໃຫ້ໄດ້, ເອົາເປັນຕົວແບບຂອງປະເທດລາວໃຫ້ໄດ້ເດ້ ເພິ່ນວ່າແນວນັ້ນໄດ໋. ເປັນຫຍັງເພິ່ນຈຶ່ງວ່າແນວນັ້ນ? ເພາະວ່າປາກຊ່ອງບໍລິເວນນີ້ ຖືວ່າເປັນຈຸດໜຶ່ງທີ່ມີຄວາມອຸດົມສົມບູນທາງດ້ານຊັບພະຍາກອນທຳມະຊາດ, ໂດຍສະເພາະແມ່ນດິນດອນຕອນຫຍ້ານີ້ນະ ມີຄວາມອຸດົມສົມບູນຫຼາຍທ່ານຜູ້ຊົມ. ປູກອີ່ຫຍັງຂຶ້ນມາກໍງາມ, ປັ້ນອີ່ຫຍັງຂຶ້ນມາກໍງາມເດ້. ເພາະສະນັ້ນ ເພິ່ນຈຶ່ງເນັ້ນໜັກໃຫ້ບັນດາແຂວງເຫຼົ່ານີ້ ໂດຍສະເພາະແມ່ນແຂວງຈຳປາສັກນີ້ ຕ້ອງສ້າງເປັນແຂວງທາງດ້ານຕົວແບບກະສິກຳໃຫ້ໄດ້, ທາງດ້ານໂລຈິສຕິກກໍໃຫ້ກາຍເປັນສູນກາງໂລຈິສຕິກໃຫ້ໄດ້, ທາງດ້ານການທ່ອງທ່ຽວກໍຕ້ອງປັ້ນໃຫ້ກາຍເປັນສູນກາງທາງດ້ານການທ່ອງທ່ຽວໃຫ້ໄດ້. ຢ່າລືມວ່າແຂວງຈຳປາສັກນັ້ນ ກໍເປັນອີກແຂວງໜຶ່ງທີ່ມີຊື່ສຽງໂດ່ງດັງ ແລະ ກໍມີສະຖານທີ່ທ່ອງທ່ຽວທາງດ້ານທຳມະຊາດ, ທາງດ້ານວັດທະນະທຳ ອີ່ຫຍັງຕ່າງໆ ຫຼາຍເດ້ທ່ານຜູ້ຊົມ. ບໍ່ວ່າຈະເປັນນ້ຳຕົກຕາດຟ້າຊວມ, ນ້ຳຕົກຕາດຟານ, ຕາດເຍືອງ, ຕາດຄູ ອີ່ຫຍັງຕ່າງໆ, ຕາດມືດ, ຕາດມືດນີ້ຢູ່ຄຳມ່ວນບໍ່ ຫຼືຢູ່ປາກເຊ? ໂອເຄເນາະ, ແຕ່ວ່າມັນກໍມີຕາດຫຼາຍແຫ່ງ, ແຕ່ວ່າຕາດທີ່ໃຫຍ່ທີ່ສຸດກວ່າໝູ່ກໍຄືຕາດຄອນພະເພັງທ່ານຜູ້ຊົມ. ແລະ ກໍນອກຈາກນັ້ນກໍຍັງມີເກາະມີດອນ, ຍົກຕົວຢ່າງດອນເດດນີ້ ນັກທ່ອງທ່ຽວໄດ້ໄປທ່ອງທ່ຽວຫຼາຍທ່ານຜູ້ຊົມ. ຖ້າຫາກປັ້ນແຂວງຈຳປາສັກ ໂດຍສະເພາະສະຖານທີ່ທ່ອງທ່ຽວເຫຼົ່ານີ້ ໃຫ້ມີ ເຂົາເອີ້ນວ່າພື້ນຖານໂຄງລ່າງເຂົ້າເຖິງໄດ້ສະດວກ ປອດໄພຫຍັງຕ່າງໆນີ້ ຈະສາມາດດຶງດູດເອົານັກທ່ອງທ່ຽວນັ້ນເຂົ້າມາທ່ອງທ່ຽວແຂວງຈຳປາສັກນັ້ນໄດ້ຫຼາຍຂຶ້ນ. ພ້ອມກັນນັ້ນ ມັນກໍຈະເຮັດໃຫ້ຊີວິດການເປັນຢູ່ຂອງປະຊາຊົນລາວບັນດາເຜົ່າ ເວົ້າລວມເວົ້າສະເພາະກໍຄືຢູ່ໃນແຂວງຈຳປາສັກນັ້ນ ມີການດຳລົງຊີວິດທີ່ດີຂຶ້ນຢ່າງແນ່ນອນທ່ານຜູ້ຊົມ. ອັນນັ້ນຄືດ້ານການທ່ອງທ່ຽວ. ບາດນີ້ດ້ານການຄົມມະນາຄົມຂົນສົ່ງ ຄືເພິ່ນວ່າຕ້ອງ ປັ້ນແຂວງຈຳປາສັກນີ້ໃຫ້ກາຍເປັນສູນກາງໂລຈິສຕິກທາງພາກໃຕ້ໃຫ້ໄດ້ ແລະ ກາຍເປັນເຂດເຊື່ອມໂຍງເຊື່ອມຈອດກັບອະນຸພາກພື້ນກັບປະເທດເພື່ອນບ້ານໃຫ້ໄດ້ ຄືກັບປະເທດກຳປູເຈຍ, ປະເທດໄທ, ປະເທດຫວຽດນາມນີ້ໃຫ້ໄດ້. ໂອ້ ອັນນີ້ມັນແນ່ນອນເດ້ທ່ານຜູ້ຊົມ. ແຂວງຈຳປາສັກນີ້ກໍຖືວ່າເປັນເມືອງເອກຂອງບັນດາແຂວງພາກໃຕ້ກໍວ່າໄດ້ເດ້ທ່ານຜູ້ຊົມ. ມີການສ້າງການສາ ການພັດທະນາຫຼາຍ, ພື້ນຖານໂຄງລ່າງນີ້ກໍມີການພັດທະນາຫຼາຍເດ້. ອັນຖະໜົນຫົນທາງນີ້ກໍໄດ້ຮັບການສ້າງການສາ ແລະ ກໍໄດ້ມາດຕະຖານສາກົນນີ້ກໍຫຼາຍເສັ້ນ. ເພາະສະນັ້ນ ຄຳວ່າຢາກປັ້ນແຂວງຈຳປາສັກໃຫ້ກາຍເປັນສູນກາງໂລຈິສຕິກໃນພາກໃຕ້ນີ້ ມັນບໍ່ໄກເກີນຝັນທ່ານຜູ້ຊົມ. ເພາະວ່າແຂວງຈຳປາສັກນີ້ກໍມີທ່າແຮງບົ່ມຊ້ອນຫຼາຍ ແລະ ທີ່ສຳຄັນ ຖ້າຫາກວ່າລັດຖະບານລາວຂອງພວກເຮົານີ້ນະ ສາມາດສ້າງເສັ້ນທາງລົດໄຟນັບຕັ້ງແຕ່ນະຄອນຫຼວງວຽງຈັນ ລົງໄປຫາແຂວງຈຳປາສັກ ລົງໄປຫາກຳປູເຈຍເນາະ ຊາຍແດນລາວກຳປູເຈຍ ແລ້ວກໍສັກອອກໄປໃສ່ອັນວັງເຕົ່າຊ່ອງເມັກໄດ້ເນາະ. ໂອ້ ແນ່ນອນແຫຼະ ມັນຈະເຮັດໃຫ້ການຄ້າຂາຍງ່າຍມື ການລົງທຶນ ແລະ ກໍອີ່ຫຍັງການທ່ອງທ່ຽວອີ່ຫຍັງຕ່າງໆ ຢູ່ໃນບັນດາແຂວງພາກໃຕ້ນີ້ ບັນຍາກາດມັນຈະປ່ຽນຈາກໜ້າມືເປັນຫຼັງມືຢ່າງແນ່ນອນທ່ານຜູ້ຊົມ. ມັນຈະບໍ່ງຽບຄືແນວນີ້. ດຽວນີ້ມັນງຽບ ບໍ່ກ່າວກໍບໍ່ໄດ້ໝາຍຄວາມວ່າງຽບໝົດເນາະ, ມັນກໍມີການລົງທຶນຢູ່. ແຕ່ວ່າຖ້າວ່າມີພື້ນຖານໂຄງລ່າງທີ່ດີເນາະ, ພື້ນຖານໂຄງລ່າງ ບໍ່ວ່າຈະເປັນທາງດ້ານການຄົມມະນາຄົມ, ການທ່ອງທ່ຽວ, ທາງດ້ານການກະເສດ ໄດ້ຮັບການພັດທະນານີ້ ມັນຈະເຮັດໃຫ້ບັນຍາກາດຕ່າງໆນີ້ ຢູ່ໃນບັນດາແຂວງພາກໃຕ້ ສີ່ແຂວງພາກໃຕ້ນີ້ ກັບມາປ່ຽນຈາກໜ້າມືເປັນຫຼັງມືຢ່າງແນ່ນອນ. ຂ້າພະເຈົ້າເຊື່ອວ່າມັນຈະເປັນແນວນັ້ນທ່ານຜູ້ຊົມ. ອັນນີ້ຂ້າພະເຈົ້າຂໍຄອນເຟີມທ່ານຜູ້ຊົມ. ແລະ ສິ່ງທີ່ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີຂອງພວກເຮົາ ໄດ້ຕັ້ງເປົ້າເອົາໄວ້ ແລະ ກໍໄດ້ແນະນຳເອົາໄວ້ນັ້ນ ມັນໜ້າຈະບໍ່ໄກເກີນເອື້ອມທ່ານຜູ້ຊົມ. ມັນໜ້າຈະເກີດເປັນຈິງໃນໄລຍະເວລາອັນໃກ້ນີ້. ເພາະວ່ານັບຕັ້ງແຕ່ກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວເປີດຂຶ້ນນັ້ນ ກໍໄດ້ມີການໃຫ້ສຳພາດຂອງລັດຖະມົນຕີກະຊວງຄົມມະນາຄົມ ແລະ ຂົນສົ່ງຂອງລາວນັ້ນ ກໍໄດ້ໃຫ້ສຳພາດວ່າ ໃນປີ 2026 ນີ້ຈະເດີນສຳຫຼວດເສັ້ນທາງທີ່ຈະກໍ່ສ້າງເສັ້ນທາງລົດໄຟ ນັບຕັ້ງແຕ່ນະຄອນຫຼວງວຽງຈັນລົງໄປຫາພາກໃຕ້ຂອງປະເທດລາວ. ຫຼັງຈາກຈົບປີ 2026 ແລ້ວ ກໍຈະລາຍງານຜົນຂອງການສຶກສາຄວາມເປັນໄປໄດ້ ອັນເສັ້ນທາງລົດໄຟນັບຕັ້ງແຕ່ນະຄອນຫຼວງວຽງຈັນລົງໄປຫາພາກໃຕ້ນະ ຕໍ່ກອງປະຊຸມລັດຖະບານໃຫ້ໄດ້ຮັບຊາບວ່າມັນຈະເປັນແນວໃດ. ແຕ່ຂ້າພະເຈົ້າເຊື່ອແນ່ວ່າ ຜົນຂອງການສຶກສານັ້ນ ມັນຈະໄດ້ຜົນແບບຄຸ້ມຄ່າຢ່າງແນ່ນອນທ່ານຜູ້ຊົມ. ເພາະເສັ້ນທາງລົດໄຟນັບຕັ້ງແຕ່ນະຄອນຫຼວງວຽງຈັນລົງໄປຫາພາກໃຕ້ຂອງປະເທດລາວນັ້ນ ມັນແລ່ນຜ່ານເສດຖະກິດພິເສດຫຼາຍແຫ່ງ, ມັນແລ່ນຜ່ານຂົວມິດຕະພາບຫຼາຍແຫ່ງ ແລະ ທີ່ສຳຄັນ ແຂວງສະຫວັນນະເຂດ, ແຂວງບໍລິຄຳໄຊ, ແຂວງຄຳມ່ວນ ແລະ ກໍແຂວງສາລະວັນ, ອັດຕະປື, ເຊກອງ, ຈຳປາສັກນີ້ ລ້ວນແລ້ວແຕ່ເປັນແຂວງທີ່ມີປະຊາກອນອາໄສຢູ່ໜາແໜ້ນ. ລວມໆແລ້ວມີປະມານຢູ່ 4 ລ້ານກວ່າຄົນທ່ານຜູ້ຊົມ, ນັບຕັ້ງແຕ່ນະຄອນຫຼວງວຽງຈັນລົງໄປຫາພາກໃຕ້ຂອງປະເທດລາວ ທີ່ປະຊາກອນລາວອາໄສຢູ່ນັ້ນ ຖືວ່າໜາແໜ້ນຫຼາຍ, ເໝາະແກ່ການລົງທຶນທາງດ້ານການພັດທະນາພື້ນຖານໂຄງລ່າງໃນຂົງເຂດເຫຼົ່ານີ້. ທີ່ສຳຄັນ ເຂດເສດຖະກິດພິເສດເຫຼົ່ານີ້ສ້າງຜົນປະໂຫຍດ ຫຼືວ່າສາມາດດຶງເອົານັກລົງທຶນ ແລະ ກໍດຶງເອົາລາຍໄດ້ນັ້ນເຂົ້າມາສູ່ປະເທດລາວຂອງພວກເຮົາໄດ້ເປັນຈຳນວນມະຫາສານນະ. ເຫັນບໍ່? ມັນເປັນແນວນັ້ນເດ້ທ່ານຜູ້ຊົມ. ຖ້າວ່າສາມາດກໍ່ສ້າງເສັ້ນທາງລົດໄຟນັບຕັ້ງແຕ່ນະຄອນຫຼວງວຽງຈັນລົງໄປຫາພາກໃຕ້ສຳເລັດໄດ້ ຕາມທີ່ລັດຖະມົນຕີກະຊວງຄົມມະນາຄົມ ແລະ ຂົນສົ່ງປະກາດໄວ້, ຕາມທີ່ນາຍົກລັດຖະມົນຕີໄດ້ໃຫ້ຄຳແນະນຳເອົາໄວ້ນີ້, ຂ້າພະເຈົ້າເຊື່ອແນ່ວ່າປະເທດລາວຂອງພວກເຮົານີ້ ໜ້າຈະປ່ຽນຈາກໜ້າມືເປັນຫຼັງມືຢ່າງແນ່ນອນທ່ານຜູ້ຊົມ. ບໍ່ສະເພາະແຕ່ວ່າແຂວງຈຳປາສັກຈະກາຍເປັນສູນກາງໂລຈິສຕິກໃນພາກໃຕ້ຂອງປະເທດລາວ ແລະ ກໍເປັນສູນກາງໂລຈິສຕິກໃນອະນຸພາກພື້ນ. ປະເທດລາວຂອງພວກເຮົານີ້ກໍຈະກາຍເປັນສູນກາງໂລຈິສຕິກ ແລະ ກໍເຊື່ອມໂຍງເຊື່ອມຈອດໃນອະນຸພາກພື້ນແບບເຕັມສູບໄດ້ຢ່າງແນ່ນອນທ່ານຜູ້ຊົມ. ຂ້າພະເຈົ້າເຊື່ອວ່າແນວນັ້ນ. ສ່ວນວ່າທ່ານຜູ້ຊົມເດ ມີຄວາມຄິດເຫັນແນວໃດ? ເຮົາລອງມາແລກປ່ຽນຄວາມຄິດຄວາມເຫັນນຳກັນໃນວິດີໂອນີ້ທ່ານຜູ້ຊົມ. ສະບາຍດີ.